ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ລາຍງານຕໍ່ກອງປະຊຸມສະຫຼຸບວຽກງານການເງິນປະຈຳປີ 2025 ແລະ ທິດທາງປະຈຳປີ 2026 ວັນທີ 29 ມັງກອນ 2026 ນີ້ວ່າ ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປີ 2025 ເປັນປີສຸດທ້າຍຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025. ເຖິງວ່າຢູ່ໃນສະພາບແວດລ້ອມສາກົນ ແລະ ພາຍໃນປະເທດ ມີຫຼາຍດ້ານບໍ່ເອື້ອອຳນວຍໃຫ້ແກ່ການສ້າງສາພັດທະນາປະເທດ, ແຕ່ຍ້ອນຄວາມສູ້ຊົນບຸກບືນ ແລະ ການເຊີດຊູຄວາມເປັນເຈົ້າການ, ຄວາມຮັບຜິດຊອບຂອງຂະແໜງການຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງກົມການເມືອງ, ສູນກາງພັກ ແລະ ລັດຖະບານ, ເຮັດໃຫ້ເສດຖະກິດຂອງປະເທດເຮົາຂະຫຍາຍຕົວຕໍ່ເນື່ອງ ປີ 2025 ໃນລະດັບ 4.8 ເປີເຊັນ, ສະເລ່ຍ 5 ປີ 2021 ຫາ 2025 ໃນລະດັບ 4.24 ເປີເຊັນ, ເງິນເຟີ້ຫຼຸດລົງໃນອັດຕາໜຶ່ງຕົວເລກປະມານ 8.8 ເປີເຊັນ. ໂດຍລວມແລ້ວ, ສະຖຽນລະພາບດ້ານເສດຖະກິດມະຫາພາກມີຄວາມໝັ້ນທ່ຽງ, ອັດຕາສ່ວນຄວາມທຸກຍາກຫຼຸດລົງຕາມຄາດໝາຍທີ່ກຳນົດໄວ້, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ ໄດ້ດຳເນີນໄປດ້ວຍບາດກ້າວໜັກແໜ້ນ, ສາມາດດຶງດູດການລົງທຶນ, ການຮ່ວມມືຊ່ວຍເຫຼືອຈາກບັນດາປະເທດ ແລະ ອົງການຈັດຕັ້ງສາກົນໄດ້ເປັນຢ່າງດີ. ໃນຂົງເຂດການເງິນ, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ມີຜົນສຳເລັດຫຼາຍດ້ານທີ່ພົ້ນເດັ່ນ, ເປັນພື້ນຖານທີ່ດີສຳລັບບາດກ້າວຂະຫຍາຍຕົວໃນຕໍ່ໜ້າ. ຮອດປີ 2035 ປະເທດພວກເຮົາກໍຈະໄດ້ສູ້ຊົນໃຫ້ກາຍເປັນປະເທດທີ່ມີລາຍຮັບປານກາງສູງ. ຕໍ່ກັບບັນຫາດັ່ງກ່າວ, ປະເທດພວກເຮົາກຳລັງຈະໄດ້ສູ້ຊົນໃຫ້ມີການເຕີບໃຫຍ່ຂອງເສດຖະກິດໃນລະດັບສູງສະເລ່ຍ 6 ຫາ 7 ເປີເຊັນ ເພື່ອເຮັດໃຫ້ມີລາຍຮັບສະເລ່ຍຕໍ່ຫົວຄົນໃນລະດັບ 4,600 ຫາ 5,000 ໂດລາຕໍ່ປີ. ສະນັ້ນ, ເພື່ອເຮັດໃຫ້ບັນລຸຄາດໝາຍການເຕີບໂຕນັ້ນ, ຕ້ອງມີນະໂຍບາຍ, ມາດຕະການຊຸກຍູ້ບັນດາຂະແໜງການເສດຖະກິດທີ່ເປັນທ່າແຮງ, ກໍຄືຂະແໜງເສດຖະກິດປາຍແຫຼມເຈັດຂະແໜງ, ເພື່ອໃຫ້ຫັນປ່ຽນໂຄງປະກອບເສດຖະກິດຕາມທີ່ໄດ້ກຳນົດໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ. ນອກຈາກຫົກເປົ້າໝາຍທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10, ແຜນງົບປະມານແຫ່ງລັດ, ລາຍຮັບງົບປະມານແຫ່ງປີ 2026 ຕ້ອງສູ້ຊົນໃຫ້ໄດ້ 20.02 ເປີເຊັນຂອງ GDP. ສະນັ້ນ, ຈະຕ້ອງສຸມໃສ່ຈຸດໃດເພື່ອບັນລຸສີ່ຄາດໝາຍ ເປັນຕົ້ນ ຂະແໜງລາຍຮັບພາສີອາກອນ, ການຂະຫຍາຍຖານລາຍຮັບໃໝ່, ການເກັບລາຍຮັບຈາກການເຊື່ອມໂຍງເຊື່ອມຈອດໂລຈິສຕິກ, ຖານຂໍ້ມູນການເກັບລາຍຮັບ, ຫຼຸດຜ່ອນນະໂຍບາຍຍົກເວັ້ນພາສີອາກອນທີ່ຂັດກັບລະບຽບກົດໝາຍ, ນຳໃຊ້ເຄື່ອງມືທີ່ທັນສະໄໝເຂົ້າໃນການເກັບລາຍຮັບ ແລະ ອື່ນໆ. ລາຍຈ່າຍງົບປະມານແຫ່ງລັດປີ 2026 ຕ້ອງໄດ້ສືບຕໍ່ຄຸ້ມຄອງຢ່າງເຄັ່ງຄັດ ແລະ ຮັດກຸມ, ເລີ່ມແຕ່ຂອດການສ້າງແຜນ ຮອດຂອດການກວດກາການໃຊ້ຈ່າຍ, ເພື່ອຮັບປະກັນໃຫ້ການນຳໃຊ້ງົບປະມານທີ່ມີຈຳກັດຢ່າງມີຈຸດສຸມ ແລະ ມີປະສິດທິຜົນ.